ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ມື້ນີ້ຄອນນີມາຍ່າງຫ້າງສາມຍ່ານມິດທາວເນາະທຸກຄົນ, ຫ້າງສາມຍ່ານມິດທາວແມ່ນບໍ່? ຄອນນີອອກຊື່ຖືກບໍ່? ອອກສຽງຖືກບໍ່ເນາະທຸກຄົນ? ມາຍ່າງແລ້ວທຸກຄົນ, ຄອນນີອອກມາຊັ້ນດາດຟ້າຂອງຫ້າງເນາະ, ຊິບອກວ່າເຫັນວິວຕຶກກຸງເທບງາມແຮງເນາະ, ງາມຂະໜາດໃດທຸກຄົນ ມາເບິ່ງນຳກັນເລີຍ. ໂອ້ໂຫ ທຸກຄົນເບິ່ງຕຶກກຸງເທບຂ້າງຫຼັງຄອນນີເນາະ, ຕຶກຫຼາຍແບບນີ້ເລີຍ. ປະເທດໄທກໍຈະເລີນແຮງທຸກຄົນ, ຄອນນີເຫັນແລ້ວອຶ້ງ ອຶ້ງທີ່ແບບວ່າປະເທດໄທຄືມີຕຶກສູງໆແບບນີ້ຫຼາຍແຮງ ແລ້ວກໍເປັນເລື່ອງທຳມະດາໄປແລ້ວເນາະ, ຕຶກຫຼາຍແຮງທຸກຄົນ. ໂອ້ໂຫ ອັນນີ້ກໍຄືຄອນນີຂຶ້ນມາຊັ້ນດາດຟ້າສາມຍ່ານມິດທາວນີ້ ຄືບໍ່ໄດ້ເສຍເງິນເນາະທຸກຄົນເນາະ, ທຸກຄົນສາມາດຍ່າງຂຶ້ນມາຊົມວິວ ຖ່າຍຮູບ ຫຼືວ່າມານັ່ງຫຼິ້ນກໍໄດ້ ໂດຍທີ່ບໍ່ໄດ້ເສຍເງິນຈັກບາດ, ແລ້ວເຮົາມາເຫັນວິວຕຶກສູງໆແບບນີ້ເລີຍເນາະທຸກຄົນ. ໂອ້ໂຫ ເຫັນຕຶກກຸງເທບມະຫານະຄອນ ແລ້ວກະອີກຫຼາຍໆຕຶກເນາະ. ຕຶກກຸງເທບມະຫານະຄອນເຄີຍເປັນຕຶກທີ່ສູງທີ່ສຸດໃນປະເທດໄທເນາະທຸກຄົນ, ແລ້ວກະເຫັນຕຶກເລີບົວ ເຫັນຕຶກແບບຫຼາຍແຮງ ຫຼາຍສ່ຳໃດ ດຽວຄອນນີຊິໃຫ້ທຸກຄົນເບິ່ງ. ເບິ່ງເນາະພີ່ນ້ອງເນາະ, ຕຶກກຸງເທບແບບຫຼາຍແບບນີ້ ແບບເປັນເລື່ອງທຳມະດາໄປແລ້ວ. ເຊິ່ງແບບວ່າຕຶກອີ່ຫຍັງມັນຊິຫຼາຍຂະໜາດນີ້ຫັ້ນນະ, ກຸງເທບປະເທດໄທກໍຄືຈະເລີນແຮງທຸກຄົນ. ຖ້າຢູ່ລາວເຮົານະ ໂອ້ຍ ຕຶກສູງໆແບບນີ້ຄ່ອນຂ້າງທີ່ຈະຫາຍາກຢູ່ແລ້ວເນາະ, ແຕ່ວ່າຢູ່ໄທນະ ຄືເປັນເລື່ອງທຳມະດາໄປແລ້ວ. ເບິ່ງແດ່ ຈະເລີນແຮງ, ເຫັນຕຶກຫຼາຍໆຕຶກນະ, ເບິ່ງແດ່ສະພານນະ ກໍຄືແບບຊ້ອນໆກັນເລີຍເນາະ, ຂ້າມກັບຖະໜົນ ຈັ່ງຊີ້ລົດຫຼາຍ. ແລ້ວກະອັນນີ້ເປັນຄົນ ເບິ່ງແດ່ ເປັນວັດທີ່ຢູ່ໃຈກາງຕຶກ ອ້ອມລ້ອມໄປດ້ວຍຕຶກເນາະ. ເບິ່ງແດ່ ອັນນີ້ກໍຄືຕຶກມະຫານະຄອນເນາະ, ເປັນຕຶກທີ່ເຄີຍສູງທີ່ສຸດໃນປະເທດໄທສະໄໝກ່ອນ. ປະເທດໄທຈະເລີນແຮງແດ່ທຸກຄົນ, ເຫັນຕຶກແບບ 360 ອົງສາແບບນີ້ເລີຍ. ຄອນນີບອກຕາມຕົງເລີຍວ່າ ຖ້າບໍ່ໄດ້ມາເຮັດງານຢູ່ປະເທດໄທນະ ຈະບໍ່ໄດ້ມີໂອກາດທີ່ວ່າຈະເຫັນຕຶກຫຼາຍໆແບບນີ້ເນາະ. ຖ້າສຳລັບຄົນໄທ ຫຼືວ່າຄົນກຸງເທບເນາະ ເຂົາເຈົ້າເຫັນຕຶກຫຼາຍໆແບບນີ້ ຄືເປັນເລື່ອງທຳມະດາໄປແລ້ວເນາະ. ແຕ່ສຳລັບຄອນນີ ຫຼືວ່າຄົນລາວທີ່ມາເຮັດງານຢູ່ໄທນະ ເຫັນວິວຕຶກສູງໆແບບນີ້ແລ້ວຮູ້ສຶກອຶ້ງເນາະທຸກຄົນ. ປະເທດໄທຄືຈະເລີນແຮງ ແບບມີຕຶກຫຼາຍຊັ້ນ ແບບເປັນແບບ 30 40 50 70 ຊັ້ນ ເປັນເລື່ອງທຳມະດາໄປແລ້ວເນາະ. ຢູ່ລາວ ໂອ້ຍ ຢາກໃຫ້ຈະເລີນແບບນີ້ເນາະທຸກຄົນ, ມີຕຶກສູງໆແບບນີ້. ແຕ່ວ່າຢູ່ລາວກໍຄືຕ້ອງໃຊ້ເວລາອີກຫຼາຍປີເນາະ ຈັ່ງຊິແບບຕາມປະເທດໄທໄດ້. ຕອນນີ້ກໍຄືໄທນຳໜ້າໄປຫຼາຍກ້າວແຮງ, ປະເທດລາວກໍຄືແບບຕ້ອງແລ່ນຕາມແລ້ວທຸກຄົນເອີຍ, ຍ່າງຕາມກໍບໍ່ທັນ ແລ່ນຕາມຍັງບໍ່ທັນແລ້ວຕອນນີ້. ກໍຄືເປັນສາມຍ່ານເນາະພີ່ນ້ອງເນາະ, ແຖວນີ້ເຂົາຈະເອີ້ນວ່າສາມຍ່ານນະ, ກໍຄືມີຕຶກແບບຫຼາຍແຮງ. ອັນເນີ້ຍສາມາດຂຶ້ນມານັ່ງຫຼິ້ນນັ່ງຊົມວິວແບບນີ້ໄດ້ເລີຍ, ແລ້ວກໍເຫັນຕຶກໃບຢົກນຳເນາະຝັ່ງນີ້ທຸກຄົນ. ຄອນນີບໍ່ແນ່ໃຈວ່າຕຶກມະຫານະຄອນກັບຕຶກໃບຢົກ ຕຶກໃດສູງກວ່າກັນເນາະ, ອັນນີ້ບໍ່ແນ່ໃຈ, ແຕ່ວ່າຂຶ້ນມານະເຫັນທັງສອງຕຶກເລີຍ. ເນີ້ຍ ຫ້າງບ້ານເຂົາເຈົ້ານະດີໆເນາະທຸກຄົນເນາະ, ເຮັດແບບບ່ອນນັ່ງແບບຮົ່ມລື່ນແຮງເລີຍ ໃຫ້ທຸກຄົນນະຂຶ້ນມາຊົມວິວບັນຍາກາດໂດຍທີ່ບໍ່ຕ້ອງເສຍເງິນຈັກບາດເນາະ. ກໍຄືສະອາດສະອ້ານ ແລ້ວກໍໃຫຍ່ແຮງເນາະ, ເປັນດາດຟ້າທີ່ຢູ່ໃຈກາງເມືອງ ເຫັນວິວຕຶກຫຼາຍໆຊັ້ນເລີຍ. ເນີ້ຍ ມີຮ້ານກາແຟຢູ່ຂ້າງບົນນຳເນາະທຸກຄົນ, ແຕ່ວ່າເຮົາຈະບໍ່ເຂົ້າຮ້ານກາແຟດອກເນາະ, ຈະມາຖ່າຍຮູບວິວໃຫ້ທຸກຄົນໄດ້ເບິ່ງນຳກັນນະ. ບ້ານເມືອງເຂົາເຈົ້າແບບສະອາດແຮງ ຈະເລີນເນີ້ຍ, ຄົນບໍ່ໄດ້ຫຼາຍເດ້ທຸກຄົນ. ເຫັນວິວແບບ ເຫັນວິວຕຶກກຸງເທບແບບຊ້ອນໆໆໆກັນເລີຍເນາະ. ອັນເນີ້ຍທຸກຄົນ ຕົງນີ້ບໍ່ມີຕຶກ ເພາະວ່າຫຍັງ? ຕົງເນີ້ຍຈະເປັນທີ່ດິນຂອງຈຸລາເນາະທຸກຄົນ. ຈຸລາກໍຄືແບບທີ່ດິນກວ້າງແຮງ, ເຂົາເຈົ້າບໍ່ຄ່ອຍສ້າງຕຶກສູງໆເນາະ, ແຕ່ວ່າຖ້າອ້ອມຂ້າງມາແລ້ວຈະເຫັນວິວຕຶກແບບນີ້. ເບິ່ງແດ່ ລົດຢູ່ຂ້າງລ່າງນະທຸກຄົນ. ນີ້ຄືຄວາມຈະເລີນຂອງກຸງເທບປະເທດໄທນະທຸກຄົນ. ຖະໜົນເຂົາເຈົ້ານະ ຂ້າງລະສີ່ເລນນະທຸກຄົນ. ໂອ້ ແປດເລນເດ້ນີ້, ລວມທັງໝົດເປັນແປດເລນເນີ້ຍ. ຝັ່ງນີ້ຈະເຫັນຕຶກກຸງເທບມະຫານະຄອນເນາະ. ທຸກຄົນມີໃຜຮູ້ບໍ່ວ່າຕຶກ ບໍ່ແມ່ນ ອັນນີ້ຄືຕຶກໃບຢົກທຸກຄົນ. ຕຶກໃບຢົກກັບຕຶກມະຫານະຄອນ ຕຶກໃດສູງກວ່າກັນເນາະ? ເບິ່ງແດ່ ປ້າ ທຸກຄົນ ເນີ້ຍ ວິວຕຶກກຸງເທບມັນຫຼາຍເກີນນະພີ່ນ້ອງ. ຕຶກຢູ່ກຸງເທບລະຫຼາຍແຮງເນາະ. ເບິ່ງແດ່ ຄວາມຈະເລີນນະນີ້, ອັນນີ້ລະຄືຄວາມຈະເລີນເນາະທຸກຄົນ. ເບິ່ງຢູ່ຂ້າງລ່າງນະ ລົດແບບ ມີຖະໜົນແບບ ໂອ້ ຂ້າງລະແປດເລນ ແລ້ວກະມີສະພານຊ້ອນໆໆໆກັນແບບນີ້ເນາະ. ລົດຫຼາຍພີ່ນ້ອງ, ຢູ່ປະເທດໄທຈະເລີນອີ່ຫຼີນະ. ໂອ້ໂຫ ສຸດຍອດແຮງ. ປາດຕິໂຕ ທຸກຄົນ ວິວແບບສຸດຍອດແມ່ນບໍ່? ຂ້ອຍນີ້ກໍຄືແບບມີໂອກາດໄດ້ມາເຫັນກໍເມື່ອຕອນເຮັດງານຢູ່ໄທ ແລະຕອນຢູ່ບ້ານນະ ໂອ້ຍ ຢູ່ບ້ານເຮົານະຈະມີແຕ່ປ່າ ມີແຕ່ພູເຂົາ ມີແຕ່ດົງເນາະທຸກຄົນ. ແຕ່ຄົນກຸງເທບເຂົາເຈົ້າຈະມັກທຳມະຊາດຫຼາຍກວ່າແມ່ນບໍ່? ແບບມັກທຳມະຊາດ ພູເຂົາ ປ່າໄມ້ ຈັ່ງຊີ້. ແຕ່ຄົນຢູ່ບ້ານນອກກໍຄືແບບເບື່ອແລ້ວພີ່ນ້ອງເອີຍ ເຫັນແຕ່ປ່າ ເຫັນແຕ່ດົງເນາະ. ພໍເຂົ້າມາກຸງເທບ ປະເທດໄທ ມາເຮັດງານຢູ່ໄທເນາະ ໂອ້ຍ ຕື່ນເຕັ້ນຄັກໃນຄວາມຈະເລີນ. ຄົນກຸງເທບເຂົາຈະເບື່ອ ເບື່ອແລ້ວ ເບື່ອເຫັນຕຶກສູງໆ ເບື່ອຄວາມຈະເລີນ ຢາກໜີໄປຢູ່ບ້ານນອກບ້ານນາ. ແຕ່ຄົນບ້ານນອກບ້ານນາກໍຢາກມາຢູ່ກຸງເທບໄດ໋ບັດນີ້. ກະສະຫຼັບກັນໄປແມ່ນບໍ່ພີ່ນ້ອງ? ມີໃຜທີ່ເປັນຄົນກຸງເທບແລ້ວຢາກໄປຢູ່ຕ່າງຈັງຫວັດບໍ່? ແຕ່ວ່າຄົນຢູ່ຕ່າງຈັງຫວັດ ຄົນຢູ່ບ້ານນອກອະ ໂອ້ຍ ຢາກເຂົ້າມາໃນເມືອງເດ້ ຄືຂ້ອຍນີ້ ມາເຫັນຄວາມຈະເລີນພີ່ນ້ອງ. ເຮົາກະຢູ່ປ່າຢູ່ດົງມັນບໍ່ສະດວກສະບາຍເນາະ ພໍມາຢູ່ໄທແລ້ວສະດວກສະບາຍແຮງ ໄປໃສມາໃສກະງ່າຍເນາະ ແລ້ວກະເນີ້ຍ ຕຶກສູງໆ ແລ້ວກະວິວແບບນີ້ເນາະ ຄືຄວາມຈະເລີນ ຄືໂລກແຫ່ງອະນາຄົດເນາະ. ເດີນທາງໄປໃສມາໃສກະສະດວກສະບາຍ ມີແທັກຊີ ມີລົດໄຟຟ້າ ມີລົດສາທາລະນະ ມີເຮືອ ນັ່ງເຮືອກະໄດ້ຈັ່ງຊີ້ ຢູ່ໄທສະດວກສະບາຍແຮງທຸກຄົນ. ກຸງເທບເນາະ ເບິ່ງວິວຕຶກນະ ສຸດຍອດແຮງ. ອັນນີ້ກະເປັນຫ້າງເນາະທຸກຄົນ ຫ້າງສາມຍ່ານມິດທາວນ໌ເນາະ ຢູ່ຂ້າງລ່າງນີ້ ຫ້າງສາມຍ່ານມິດທາວນ໌ ຢູ່ຂ້າງບົນນີ້ ໜ້າຈະເປັນອອບຟິດ ເປັນໂຮງແຮມບໍ່ ອັນນີ້ຂ້ອຍນີ້ບໍ່ແນ່ໃຈເນາະ. ໂອ້ຍ ຝັ່ງນີ້ກະຈະມີຄອນໂດນຳ ເຫັນບໍ່ທຸກຄົນ? ຈະເລີນ ຈະເລີນແຮງ. ຂ້ອຍນີ້ມັກຢູ່ເມືອງໄທເນາະ ຕອນນີ້ ຖ້າເປັນໄປໄດ້ນະ ໂອ້ຍ ກະຄືເປັນໄປບໍ່ໄດ້ລະເນາະ ຢາກເປັນຄົນໄທຫັ້ນແຫຼະທຸກຄົນເອີຍ. ເພາະວ່າມາຢູ່ໄທຈົນແບບວ່າຮູ້ສຶກວ່າຕົວເອງເປັນຄົນໄທໄປແລ້ວ ຄືວ່າເຮົາຊິບໍ່ໄດ້ສັນຊາດໄທ ແຕ່ວ່າຈິດໃຈເຮົາກະຄືເປັນຄົນໄທໄປແລ້ວເນາະ ຕອນນີ້ເນາະ. ທຸກຄົນ ບໍ່ແມ່ນວ່າຫຍັງດອກ ມັກໃນຄວາມຈະເລີນ ມັກໃນຄວາມສະດວກສະບາຍ ມັກອາຫານການກິນຢູ່ໄທ ມັກຄົນໄທໃຈດີ ຄົນໄທໃຈດີແຮງເນາະ. ແບບໄປໃສມາໃສ ຖ້າເຮົາຫຼົງທາງໄປຖາມເຂົາເຈົ້າ ເຂົາເຈົ້າກະຕອບໄດ້ທຸກຄົນ ກະບອກທາງເຮົາເນາະ. ເນີ້ຍ ຄວາມຈະເລີນ ໂອ້ ຂ້າງລ່າງເປັນລົດ ໂອ້ ສຸດຍອດ ຄວາມຈະເລີນທີ່ຫາຢູ່ລາວບໍ່ໄດ້ເນາະ ແບບນີ້ເນາະທຸກຄົນ. ບອກຕາມຕົງເລີຍ ງາມ ວິວງາມແຮງ. ຂ້ອຍນີ້ມັກວິວຕຶກທຸກ ພີ່ນ້ອງ ຢາກເອົາໄປໄວ້ຢູ່ປະເທດລາວໄດ້ບໍ່ ພີ່ນ້ອງຝັ່ງໄທ? ຂໍສັກເຄິ່ງໜຶ່ງເນາະ ເອົາໄປຕັ້ງ ບໍ່ຂໍເຄິ່ງໜຶ່ງກະໄດ້ ຂໍຈັກສີ່ຫ້າຕຶກເນາະ ເອົາໄປຕັ້ງຢູ່ນະຄອນຫຼວງວຽງຈັນ ເອົາໄວ້ເປັນອະນຸສອນເນາະ ໃຫ້ທຸກຄົນໄດ້ເຫັນຄວາມຈະເລີນ ແບບວ່າຢູ່ບ້ານເມືອງເພິ່ນນະຈະເລີນ ຕຶກຫຼາຍແຮງເນາະ ພັດທະນາກ້າວໜ້າໄປເລື້ອຍໆ ບໍ່ໄດ້ຢຸດ ບໍ່ໄດ້ຢ່ອນເລີຍເນາະ ຈະເລີນໄປຂ້າງໜ້າຕະຫຼອດເລີຍ. ເນີ້ຍ ໂອ້ໂຫ ຕຶກ ຕຶກ ເຖິງປະເທດໄທເອງກະມີຕຶກຫຼາຍໆຕຶກເນາະ ທີ່ຕິດລະດັບໂລກເນາະພີ່ນ້ອງເນາະ ແລ້ວກະເປັນຕຶກທີ່ສວຍງາມເນາະ. ອັນນີ້ເປັນບັນຍາກາດຕຶກຫຼາຍໆຕຶກນະທຸກຄົນ. ເນີ້ຍ ງາມບໍ່ພີ່ນ້ອງ ຕຶກ? ເນີ້ຍ ປະເທດໄທເຂົາເຈົ້າບໍ່ໄດ້ພັດທະນາຕຶກສູງໆຢ່າງດຽວເດ້ທຸກຄົນ ເຂົາເຈົ້າຍັງແບບວ່າພັດທະນາເລື່ອງສິ່ງແວດລ້ອມເນາະ. ຂະໜາດຢູ່ຊັ້ນດາດຟ້າກະປູກຕົ້ນມົງຕົ້ນໄມ້ເດ້ທຸກຄົນ. ເນີ້ຍ ຕົ້ນໄມ້ຢູ່ຊັ້ນດາດຟ້າໄດ໋ນີ້ ຢູ່ຊັ້ນ 7 ຊັ້ນ 8 ເນາະ ແລ້ວກະເຮັດບ່ອນນັ່ງຫຼິ້ນໃຫ້ຄົນແບບມານັ່ງຫຼິ້ນໄດ້ ມານັ່ງພັກຜ່ອນຢ່ອນໃຈ ມາຊົມວິວບັນຍາກາດເນາະ. ຂ້ອຍນີ້ເອງກະຮູ້ສຶກແບບວ່າປາບປື້ມເນາະ. ໂອ້ ອັນນີ້ບໍ່ໄດ້ແມ່ນຂອງລັດຖະບານເນາະທຸກຄົນເນາະ ເປັນຂອງເອກະຊົນ. ຂະໜາດຂອງເອກະຊົນກະຍັງເຮັດໃຫ້ທຸກຄົນສາມາດເຂົ້າມາໄດ້ເນາະ ໂດຍທີ່ບໍ່ຕ້ອງເສຍເງິນ. ເນີ້ຍ ວິວຕຶກເນີ້ຍທຸກຄົນ ວິວຕຶກກຸງເທບ ເປັນຕຶກມະຫານະຄອນ. ໂອ້ໂຫ ຍ່ານໃຈກາງເມືອງເລີຍໄດ໋ນີ້. ເນີ້ຍ ອັນນັ້ນເປັນຕຶກເລີບົວເນາະທຸກຄົນ ຕຶກເລີບົວ ເຫັນບໍ່? ມີໃຜເຄີຍຂຶ້ນຕຶກເລີບົວບໍ່? ແຕ່ວ່າຂ້ອຍນີ້ນະບໍ່ເຄີຍຂຶ້ນເນາະ. ຄວາມຈະເລີນແຮງເນີ້ຍ ໂອ້ ກິ່ນອາຍຄວາມຈະເລີນເນາະທຸກຄົນເນາະ ແບບສະດວກສະບາຍແຮງຢູ່ໄທນະ. ເນີ້ຍ ຕຶກສູງໆຈັ່ງຊີ້ ໂອ້ ບອກຕາມຕົງເລີຍວ່າຂ້ອຍນີ້ເປັນຄົນລາວເນາະ ມາເຮັດງານຢູ່ໄທນະ ເຫັນສິ່ງນີ້ແລ້ວນະ ອຶ້ງ ອຶ້ງເພາະວ່າຫຍັງ? ອຶ້ງໃນຄວາມຈະເລີນ ອຶ້ງໃນຄວາມສວຍງາມ ອຶ້ງທີ່ແບບວ່າເຂົາເຈົ້າສ້າງໄດ້ແນວໃດ ອຶ້ງທີ່ແບບວ່າເຮັດໄດ້ແນວໃດ ຄົນໄທຄືລວຍແທ້ ປະເທດໄທເສດຖະກິດດີບໍທຸກຄົນ? ນີ້ລະພີ່ນ້ອງເອີຍ ຄຳນີ້ນະ ບອກຕາມຕົງເລີຍວ່າອິດສາພີ່ນ້ອງຝັ່ງໄທ ອິດສາຄົນໄທຫຼາຍໆເນາະ. ຢາກໃຫ້ຄົນໄທນະຮູ້ສຶກພູມໃຈ ຮູ້ສຶກດີໃຈທີ່ໄດ້ເກີດມາຢູ່ແຜ່ນດິນໄທ ເກີດມາເປັນຄົນໄທເນາະ. ປະເທດໄທນີ້ຈະເລີນແຮງທຸກຄົນ ໃຫ້ທຸກຄົນນະພູມໃຈຊະເນາະ. ເພາະວ່າຂ້ອຍນີ້ເອງນະ ຍັງພູມໃຈແທນຄົນໄທເດ້ ທີ່ແບບວ່າບ້ານເມືອງຈະເລີນສະອາດ ແລ້ວກະມີຕຶກສູງໆ ເດີນທາງສະດວກສະບາຍ ມີລົດໄຟຟ້າ ມີ MRT ອາຫານການກິນບໍ່ອຶດບໍ່ຢາກ ລາຄາກະບໍ່ໄດ້ແພງຂະໜາດນັ້ນເນາະ ມີວຽກເຮັດງານທຳ ສຸດຍອດແຮງທຸກຄົນ. ຂ້ອຍນີ້ອຶ້ງແລ້ວໃດ໋ນີ້ ເບິ່ງແດ່ ໂອ້ໂຫ ພີ່ນ້ອງ ຕຶກສູງໆ ເອົາໄປໄວ້ຢູ່ລາວເດ້ເນາະ ພີ່ນ້ອງເອີຍ. ງາມແຮງພີ່ນ້ອງ ປະເທດໄທສຸດຍອດແຮງເນາະ ຕຶກສູງໆ ແບບຫຼາຍແຮງ. ຖ້າໄປ ບໍ່ໄດ້ມີແຕ່ມຸມນີ້ເນາະທຸກຄົນ ຖ້າໄປມຸມອື່ນນະ ມີຍ່ານສາທອນ ຍ່ານສີລົມ ແລ້ວກະເພີນຈິດ ຄອງເຕີຍ ອີ່ຫຍັງຈັ່ງຊີ້ ກະມີມຸມຕຶກສູງໆ ຫຼາຍບ່ອນໃນກຸງເທບນະ ຈະເລີນສຸດໆເລີຍ. ແລ້ວກະມີຫ້າງຫຼາຍເນາະ ໄປໃສມາໃສ ຂອງກິນໄປຊື້ຢູ່ໂຮງຢູ່ຫ້າງກະໄດ້ເນາະທຸກຄົນ. ນີ້ລະພີ່ນ້ອງເອີຍ ຄອນນີ້ເອງກະບໍ່ມີຫຍັງຫຼາຍເນາະ ຄລິບນີ້ກະພາທຸກຄົນນະມາຊົມບັນຍາກາດຄວາມສວຍງາມ ຊົມວິວຕຶກກຸງເທບ ທີ່ແບບວ່າປະເທດທີ່ພັດທະນາແລ້ວຈະເລີນແລ້ວເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ ມາຊົມນຳກັນເນາະ. ຄວາມຈະເລີນຢູ່ລາວເຮົານີ້ຕ້ອງພັດທະນາອີກຫຼາຍເລີຍເນາະທຸກຄົນ. ພີ່ນ້ອງ FC ຝັ່ງໄທກໍຄອມເມັນມາຫຼາຍແຮງເນາະ ບອກວ່າ ໂອ້ຍ ບ້ານເຈົ້າ ຢາກໃຫ້ບ້ານເຈົ້າຈະເລີນຈັ່ງຊັ້ນຈັ່ງຊີ້ ເຈົ້າຕ້ອງເຮັດຖະໜົນໃຫ້ດີສາກ່ອນນະ ຈັ່ງຊິໄດ້ເດີນທາງສະດວກສະບາຍ ນັກທ່ອງທ່ຽວໄປແລ້ວກໍຊິໄດ້ເດີນທາງງ່າຍ ໄປແລ້ວກໍຢາກໄປອີກນະທຸກຄົນ. ຄອນນີເອງກໍຢາກໃຫ້ຈະເລີນຄືກັນນັ້ນແຫຼະເນາະ ກະຕາມຄວາມເປັນຈິງແລ້ວ ຖະໜົນຢູ່ປະເທດລາວກໍຍັງບໍ່ທັນໄດ້ດີຂະໜາດນັ້ນເນາະ ເຖິງຊິມີນັກທຸລະກິດໄປສ້າງຕຶກສູງໆຈັ່ງຊີ້ເນາະ ກໍຍັງອີກດົນຢູ່ ຕ້ອງໃຊ້ເວລານັ້ນແຫຼະທຸກຄົນ. ແຕ່ວ່າຄອນນີໃຊ້ຊີວິດຢູ່ໄທກໍຮູ້ສຶກແຮັບປີ ແລ້ວກໍມັກຫຼາຍເນາະທຸກຄົນ ມັກປະເທດໄທ ມ່ວນຊື່ນ ບ່ອນຫຼິ້ນ ບ່ອນທ່ຽວ ບ່ອນກິນຫຼາຍແຮງເນາະ ຈົນແບບວ່າຫຼົງໄຟແສງສີແລ້ວຕອນເນີ້ຍ ບໍ່ຢາກກັບໄປຢູ່ລາວແລ້ວທຸກຄົນ ຢາກຢູ່ໄທເລີຍ. ໂອເຄ ຄລິບນີ້ຄອນນີກໍພາທຸກຄົນມາຊົມຕຶກງາມໆນຳກັນເນາະ. ໃຜທີ່ເບິ່ງຄລິບນີ້ຈົບແລ້ວກໍຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ ຝາກເປັນກຳລັງໃຈໃຫ້ຄອນນີແດ່ເດີ ໃນການເຮັດຄລິບຕໍ່ໆໄປເນາະ.